ເກີດອຸບັດຕິເຫດພີ່ນ້ອງ ໃນບ້ານກະໂບດເນາະ ເລີຍໂຄ້ງເນາະ ໜ້າເຮືອນບໍ່ແປງ ລົດຈັກເວັບໄອໝຸ່ນເອົາເຍາະ ຄົນເອົາໄປສຸກສາລາແລ້ວພີ່ນ້ອງ. ຈຸດນີ້ລະຈຸດລົງຕະນີ້ນີ້ ນີ້ລົງຕະນີ້ໄປເລີຍນີ້ ຕະແຫຼ ລົດປີ້ນຄືນ ລົດປີ້ນຄືນນີ້ ລົດເວັບໄອແມ່ນບໍ່ຫະ? ລົດເວັບໄອຊ່ຳເນາະ ລົດໄຖເນາະ ເລີຍໂຄ້ງເນາະ ໂຄ້ງ ໂຄ້ງ ຄົນເດ ບໍ່ເຈັບຫຼາຍປານໃດບໍ່? ບ້ານເຫຼົ່າງົວພີ່ນ້ອງ ລະມັດລະວັງເນາະ ການໄປການມາ ທາງໃໝ່ໆ ແລ້ວໃໝ່ໆ ກໍຖືວ່າສອງຄັນລະເຫັນລົງ ເຂົາມາຈຶ່ງຫາມໃສ່ລົດໄຖເມືອ ເບິ່ງຄົນເຈັບຊະກ່ອນ ຈັ່ງເອົາຂຶ້ນໄປ ມັນເກະກະ ອັນນັ້ນທາງຢູ່ນີ້ ລົດຈົນປີ້ນຄືນນີ້ ຂ້ອຍຍັດກຳເບກໜ້ານີ້. ໄປເບິ່ງຄົນເຈັບຫັ້ນຊະກ່ອນ ເບິ່ງຄົນເຈັບກ່ອນ. ທາງດີແລະແຮງແລ່ນໄວເນາະ ທາງໂຄ້ງ ໂຄ້ງເຮືອນບໍ່ແປງນັ້ນລະພີ່ນ້ອງເນາະ ລົດເວັບໄອນີ້ ຢືມລົດເຂົາມາຊ້ຳ ເມົາ ເມົາແລ້ວຫ້າມຂັບຂີ່ເພິ່ນວ່າເນາະ. ຊ້າຍສວຍກະທິດຕາເວັນອອກນະພີ່ນ້ອງ. ເວັບໄອຊັ້ນເນາະ ໂຄ້ງນີ້ລະວັງ ລະມັດລະວັງພີ່ນ້ອງ ໂອ້ ອັນຕະລາຍ ໂຄ້ງອັນຕະລາຍ ໜ້າເຮືອນບໍ່ແປງນີ້ແຫຼະພີ່ນ້ອງ. ໂຄ້ງນີ້ອັນຕະລາຍ ໄດ້ສອງຄັນແລ້ວພີ່ນ້ອງລົງເນາະ ໃຫ້ລະມັດລະວັງເນາະ. ທາງດີເທົ່າໃດແຮງແລ່ນເອົາ ແລ່ນເອົາ ເປັນອັນນີ້ແຫຼະເນາະ ເກີດອຸບັດຕິເຫດໄດ້ງ່າຍ ໃຫ້ລະມັດລະວັງພີ່ນ້ອງເນາະ. ຄົນເຈັບໄປໂຮງໝໍເນາະ ນິ້ວຫັກ ນິ້ວຕີນຫັກ ຄືວ່າໃນນັ້ນແຫຼະເນາະ ໄປ ກໍບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າມັນຜິດກົດເພິ່ນເນາະ ເຫັນເລືອດເຫັນຫຍັງເນາະ. ອັນນີ້ຖ່າຍອຸບັດຕິເຫດ ເກີດຂຶ້ນຫົນທາງໃໝ່ບ້ານລາວງົວເຮົາ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ ໄດ້ອັບເດດລົງໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ມາສົ່ງລູກນ້ອງເພິ່ນມາແຕ່ໂຮງຮຽນເນາະ ເພາະວ່າລົດມັນຊົນດຽວ ກໍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ລະມັດລະວັງເດີພີ່ນ້ອງ ການໄປການມາ. ໂອ້ ໝາກແຕງໃນໃຫຍ່ນະ ບໍ່ປິດເລີຍເນາະ ເນາະ ບັກໃຫຍ່ເນາະ ວ່າເຮັດແນວບໍ່ ບໍ່ມາສົ່ງໃນໄດ້ແອ້ວໄວ້ວອນຢູ່ ແອ້ວ ແອ້ວແລ້ວກໍມາສົ່ງລະ ມາເບິ່ງລົດເພິ່ນຊົນດຽວລົງອັນນັ້ນລະ. ໃສ່ຂະບູດ ໂອ້ ເຈັບຫຼາຍເຕີບຫັ້ນແຫຼະ ລົດໝຸ່ນໝົດ ລົດເວັບໄອ ເມົາຫັ້ນແຫຼະ ກິນເຫຼົ້າ. ອັນນີ້ຜັກກາດລາວເຮົາບໍ? ຜັກກາດຊອມ. ແກ້ໄຂໃນຄອບຄົວເນາະ. ມັນກໍພໍໄດ້ກິນ ພໍໄດ້ຢູ່ໄດ້ກິນບ້ານເຮົາ. ເຂົາບໍ່ໄດ້ເຮັດໂມນຳເຂົາບໍ? ເອີ ຊຽງແຫວນເຂົາເຈົ້າເຮັດຫຼາຍຢູ່. ໄປດອກ ມີແຕ່ຄົນດຸຄົນໝັ່ນ ພໍໄດ້ກິນ. ນົກຫົວຈະໄຄໄປປູກບໍ? ໃສ່ຝຸ່ນຄອກເນາະ ຝຸ່ນທຳມະດາ. ຂີ້ງົວ ປຸຍທຳມະຊາດ ບໍ່ໃຊ່ເນາະ ໃຊ້ແຕ່ຂີ້ງົວຂີ້ຄວາຍ. ອັນນີ້ມັນແອ້ວໃຫ້ມາສົ່ງ ກໍເລີຍມາສົ່ງມັນ. ຕາກຊີ້ນໝູບໍ? ຕາກຊີ້ນໝູບໍນະ? ໂອ້ ໂອ້ ໝາກໂມ ຢາກບໍ? ມັນບໍ່ສຸກ ມັນສຸກຈະກິນເດີ ມັນສຸກຈຶ່ງກິນ. ໂອ້ ສວນສາລີກໍງາມແທ້ເນາະ ສວນສາລີງາມແທ້ເນາະ. ສ່ວນຫຼາຍກໍບ້ານນີ້ກໍຕິດໄຮ່ນາ ແຕ່ວ່າເພິ່ນປຸກເຮືອນໃສ່ຫຼາຍແລ້ວພີ່ນ້ອງ ໄດ້ເຮັດອີກຫຼັງໜຶ່ງລະ ໃຫ້ເຮືອນ ເພິ່ນເຮັດເຮືອນອີກຫຼັງໜຶ່ງ ແລ້ວເຂົາເຈົ້າຊິຖົມໄຮ່ນາອອກມາ ເພາະວ່າທາງແລ້ວ. ເອົາແຕ່ໜັງຫັ້ນແຫຼະ ເຂົາກິນ ເຂົາມັກໜັງມັນ ຊີ້ນມັນເຂົາບໍ່ມັກໂພດ ໜັງແຮງແຊບແຫຼະ. ຕັດພາບໄປທາງ ໃຫ້ພີ່ໃຫ້ນ້ອງເບິ່ງທາງສ້າງເຮືອນເພິ່ນຈັກເລັກຈັກໜ້ອຍເນາະ. ຊ່າງລາວເຮົາກັບຊ່າງພີ່ນ້ອງຊາວໄທເຮົາຊິຄືກັນເນາະ ເຂົ້າເຮືອນເນາະ ເພິ່ນບໍ່ຊາຍ. ດິນນີ້ສ່ວນຫຼາຍນີ້ ຊາບໍ່ແປງຖົມແລ້ວມັນຢາກອັນນັ້ນພີ່ນ້ອງ ປວກຢາກຂຶ້ນ ມັນບໍ່ຄືດິນຊາຍເນາະ ເອົາເຂົ້າໃນນີ້ ແຕ່ວ່າເຫັນເປັນໄປໄດ້ແລ້ວເອົາດິນຊາຍຖົມເດີ່ນ ຖົມເດີ່ນ. ໂອ້ ແນວໃດຊ່າງເຮົານີ້ເຮັດຫຼາຍຫຼັງແທ້ນີ້ ແລ້ວລະບໍ່ນີ້? ອໍ ຄືວ່າຮັບດຸແທ້ເຮີ້ຍ ໄດ້ງານດຸເນາະ. ເພິ່ນຮັບໂທລະສັບ ເບິ່ງເດີ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ໂອ້ ສີ່ຫ້ອງນະ ບໍ່ແມ່ນທຳມະດາເດ້ ໝົດຫຼາຍແສນບາດຢູ່ເດ້ພີ່ນ້ອງເອີຍ ເຮືອນຫຼັງນີ້. ແຕ່ວ່າຊົງຫຍັງກໍຍັງບໍ່ຮູ້ ເອົາຂຶ້ນໄປຍັງຊິຮູ້ເນາະ. ໃຊ້ດິນຈີ່ນີ້ລະກໍ່ພີ່ນ້ອງ ເພິ່ນໃຊ້ດິນຈີ່ນີ້ລະກໍ່. ພາບກັນສັ່ນບໍ່ມີເດີ ໜ່ວຍນີ້ ຂໍໂທດຂໍອະໄພພີ່ນ້ອງ. ລະບົບກັນສັ່ນບໍ່ມີ. ສີ່ຫ້ອງເນາະ ບໍ່ມີປັນຍາດອກ ບໍ່ແປງ ຫາເງິນບໍ່ໄດ້ເນາະ ເຮັດຫຼັງໃຫຍ່ປານນີ້. ຄລິບນີ້ກໍບໍ່ມີຫຍັງຫຼາຍດອກ ໄດ້ຖ່າຍວິວຊົນນະບົດໃຫ້ເບິ່ງ ກຳລັງເຮັດການກໍ່ສ້າງເນາະ. ເຈົ້າຂອງຊ່າງເພິ່ນກໍນອນຢູ່ເຮືອນຫຼັງນີ້ແຫຼະ. ເຮືອນຫຼັງນັ້ນລະກໍເພິ່ນຊິບໍ່ໄດ້ເຮັດຕໍ່ແລ້ວ ມັນຊິໄດ້ມ້າງ ເພາະວ່າເພິ່ນຊິຂະຫຍາຍທາງ ຈາກໃຈກາງມາລະ 18 ແມັດ ອອກມາລະເພິ່ນລະໂຈະມາເຮັດນີ້ໃໝ່ເນາະ. ແຕ່ວ່າເລື່ອງແຜນການວ່າເພິ່ນຊິໃຊ້ຫຼືບໍ່ໃຊ້ ຍັງບໍ່ໄດ້ເວົ້າກັນເນາະ ຢ້ານເທື່ອກໍຊິມີການທົດແທນບໍ່ ຫຼືວ່າແນວໃດບໍ່ຈັກ ເລີຍຫຍັບມາເຮັດພີ້ໃໝ່ເນາະ. ໂມນີ້ກໍຫຼາຍເຕີບເນາະ. ສຸກແລ້ວບໍ່ໜ່ວຍນີ້? ປິດແລ້ວບໍ່ນີ້? ປິດແລ້ວບໍ່ນີ້? ປູກຈັກຮ້ອຍນີ້? ເຮັດປູກຫຼາຍກໍໄດ້ກິນແຫຼະ. ສວນສາລີກໍງາມໆ.